ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຄລີນິກ 3 ຄລີນິກເພື່ອສຸຂະພາບ, ລາຍການສຳລັບຄົນທີ່ມັກຮັກ ແລະ ໃສ່ໃຈໃນສຸຂະພາບ. ສຳລັບມື້ນີ້ເຮົາຈະພາທ່ານຜູ້ຊົມມາຮູ້ຈັກກັບຄລີນິກ ດີລັກ ບິວຕີ້ ເຊັນເຕີ ເນາະ, ເປັນຄລີນິກເສີມຄວາມງາມທີ່ທັນສະໄໝ ທຽບເທົ່າລະດັບສາກົນເນາະ. ມື້ນີ້ເຮົາຈະມາສຳພາດເພິ່ນກ່ຽວກັບການຮັບລາງວັນເນາະໃນຕ່າງປະເທດ ແລະ ເຮົາຈະມາຮູ້ຈັກກ່ຽວກັບວຽກງານການບໍລິຫານ ແລະ ການບໍລິການຂອງເພິ່ນ, ເຊິ່ງວ່າຈະເປັນຈັ່ງໃດນັ້ນ ເຮົາໄປຮັບຊົມພ້ອມໆກັນເລີຍ. ເຈົ້າເນາະ ທ່ານຜູ້ຊົມ, ຕອນນີ້ເຮົາກໍຢູ່ກັບ ດອກເຕີ ໜິງ ຫຼືວ່າໝໍໜິງ, ເພິ່ນທັງເປັນໝໍ ແລະ ເປັນເຈົ້າຂອງສູນຄວາມງາມ ດີລັກ ບິວຕີ້ ເຊັນເຕີ. ເອົາເປັນວ່າເຮົາຮູ້ຈັກກັບເພິ່ນເລີຍ. ສະບາຍດີ. ສະບາຍດີ. ກ່ອນອື່ນກໍຢາກໃຫ້ທາງໝໍໜິງນີ້ເນາະ ເວົ້າກ່ຽວກັບເນາະ ການໄດ້ຮັບລາງວັນຈາກຕ່າງປະເທດນະ. ໂດຍ ເປັນລາງວັນຫຍັງ? ໂດຍ ລາງວັນທີ່ເຮົາໄດ້ຮັບເນາະ ເປັນລາງວັນກາລັນຕີຄຸນນະພາບ ເຈົ້າ ຂອງສູນຄວາມງາມຂອງພວກເຮົາ. ໜິງຮູ້ສຶກແບບດີໃຈແຮງທີ່ເຮົາ ເຈົ້າ ໄດ້ເຮັດໃຫ້ເຫັນວ່າສູນຄວາມງາມຂອງພວກເຮົາເນີ້ຍໄດ້ມາດຕະຖານສາກົນ. ເຈົ້າ ແລ້ວກະຕ້ອງຂອບໃຈລູກຄ້າເນາະ ແລ້ວກະຂອບໃຈທັງພະນັກງານຂອງພວກເຮົາທີ່ເຮັດ ເຈົ້າ ວຽກກັນຢ່າງໜັກ ຈົນໃຫ້ເຮົາໄດ້ຮັບລາງວັນອັນຊົງກຽດໃນປີນີ້. ໂດຍ ງານນີ້ມັນຈັດຂຶ້ນຢູ່ໃສ ມອບຮັບລາງວັນ? ຈັດຢູ່ປະເທດໄທ. ຢູ່ປະເທດໄທ. ເຈົ້າ ໂດຍ ແມ່ນ. ມີຈັກລາງວັນທີ່ວ່າໄດ້ຮັບໃນປີນີ້? ໄດ້ຮັບແມ່ນບໍ່? ປີນີ້ຫັ້ນແມ່ນມີສອງບໍລິສັດທີ່ເຮົາໄດ້ຮັບເນາະ ແລ້ວກະໄດ້ຮັບ ເຈົ້າ ບໍລິສັດຫັ້ນນະ ເມດິຊີເລດເນີ້ຍ ກໍຈະເປັນຟິລເລີນິວລາມິດທີ່ເຮົາຮູ້ຈັກກັນຫຼາຍ ເຈົ້າ ໃນທ້ອງຕະຫຼາດເນາະ ແລ້ວກໍຈະມີໂບທັອກເນີຣູນັອກທີ່ເຮົາໄດ້ຮັບນຳ ແລ້ວກໍຈະມີ ເຈົ້າ ຊີຊີແຟັດທີ່ເຮົາໄດ້ຮັບ ກໍຄືສາມລາງວັນໃນບໍລິສັດດຽວ. ເຈົ້າ ແລະ ມີຈັກປະເທດທີ່ວ່າເຂົ້າຮ່ວມໃນຄັ້ງນີ້? ມີເກົາຫຼີເນາະ ຈັດຢູ່ປະເທດໄທ ແລ້ວກໍມີໝໍໄທຄ່ອນຂ້າງທີ່ຈະຫຼາຍ ເຈົ້າ ແລ້ວກໍໝໍຕ່າງປະເທດນຳແດ່. ໂດຍ ເຈົ້າເນາະ ຢາກໃຫ້ໝໍໜິງນີ້ເວົ້າເຖິງເງື່ອນໄຂເນາະ ຂອງການໄດ້ຮັບລາງວັນນີ້ ເພິ່ນຕັ້ງມາດຕະຖານໄວ້ຄືແນວໃດແດ່? ກ່ອນທີ່ເຮົາຈະໄດ້ຊື້ຜະລິດຕະພັນຈາກບໍລິສັດເນີ້ຍ ເຈົ້າ ຕອນແລກເນີ້ຍເພິ່ນກໍຈະໃຫ້ເຮົາເນີ້ຍສົ່ງໃບທີ່ເຮົາເປີດຄລີນິກຫັ້ນກ່ອນ ໂອ້ ແລ້ວກະໃບແພດໝໍ ແລ້ວຫຼັງຈາກນັ້ນເພິ່ນກໍຈະລົງມາເບິ່ງວ່າທາງຄລີນິກຂອງພວກເຮົາເນີ້ຍໄດ້ມາດຕະຖານບໍ່ ຄວາມສະອາດ ຄວາມປອດໄພ ບຸກຄະລາກອນທາງການແພດຂອງເຮົາເດໄດ້ມາດຕະຖານບໍ່ ແລະເຮົາຫັ້ນມີຍອດສັ່ງຊື້ເນາະ ຫຼືວ່າ ເຈົ້າ ຍອດໃຊ້ຜະລິດຕະພັນນຳເຂົາເຈົ້າເນີ້ຍມາເລື້ອຍໆບໍ່ ແລ້ວເພິ່ນກໍຊິມາເບິ່ງວ່າເຮົາໃຊ້ຂອງເຂົາເຈົ້າເນີ້ຍແທ້ໆບໍ່. ໂດຍ ໂອ້ ແລະແຕ່ລະປີເນີ້ຍທາງບໍລິສັດເພິ່ນກໍຈະມີການອັບເດດຄວາມຮູ້ ແລະກະເທັກນິກໃໝ່ໆໃຫ້ກັບທາງພວກເຮົາ ເຊີນພວກເຮົາໄປເພື່ອທີ່ຈະໄປໃຫ້ເຂົ້າໃຈໄດ້ຕື່ມອີກ ແລະກະ ເຈົ້າ ຈັບມືເຮັດບາງອັບເດດ ບາງອັນທີ່ມັນເປັນເທັກນິກໃໝ່ໆທີ່ເຂົາເຈົ້າແບບມີການອັບເດດມາ. ໂດຍ ເຈົ້າ ແລະກະເວລາທີ່ເຮົາຈະໄດ້ຮັບລາງວັນໃນແຕ່ລະປີເນີ້ຍ ເພິ່ນກະຈະເບິ່ງວ່າຄລີນິກເຮົາເນີ້ຍໃຊ້ຢາຂອງເພິ່ນ ຫຼືວ່າຊື້ຢານຳເພິ່ນເນີ້ຍເປັນປະຈຳບໍ່ ແລ້ວກະຈະມີຍອດທີ່ເພິ່ນຕັ້ງໄວ້ເນາະ. ທາງຂອງພວກເຮົາເນີ້ຍກະມີຍອດລະດັບໜຶ່ງຂອງ ເຈົ້າ ບໍລິສັດເພິ່ນກໍເລີຍໄດ້ຖືກເຊີນໄປຮັບ ແລ້ວກະເຮົາໄດ້ມີຖືກເຊີນໄປທີ່ບໍລິສັດເພິ່ນຢູ່ປະເທດເກົາຫຼີນຳ. ເຈົ້າ ໂດຍ ເຈົ້າເນາະ ກໍຢາກໃຫ້ທາງໝໍໜິງນີ້ເວົ້າເຖິງແຜນພັດທະນາເນາະ ຂອງ ໂດຍ ທາງຄລີນິກດີລັກຂອງພວກເຮົານີ້ ໃນອະນາຄົດວ່າຈະມີການພັດທະນາຄືແນວໃດແດ່? ໂດຍ ໂຄງການໄວໆນີ້ເນາະ ທາງສູນຄວາມງາມຂອງພວກເຮົາເນາະ ຮ່ວມມືກັບບໍລິສັດແອສຕາເອສເຕຕິກ ເຈົ້າ ເພື່ອທີ່ຈະສ້າງໂຄງການພັດທະນາບຸກຄະລາກອນທາງການແພດໝໍໃນປະເທດລາວ ໃນຂະແໜງຄວາມງາມນີ້ແຫຼະເນາະ ເພື່ອທີ່ຈະສ້າງຄວາມປອດໄພ ແລະກະຄວາມເຂົ້າໃຈເນາະ ແລະກະຍົກລະດັບໃຫ້ລະດັບສາກົນ. ໂດຍ ແລະກະໃຫ້ຜູ້ທີ່ເຂົ້າມາໃຊ້ບໍລິການເນີ້ຍ ໄດ້ຮັບການປອດໄພ ແລະກະຄວາມເຂົ້າໃຈຂອງແພດໝໍໃຫ້ເພີ່ມຂຶ້ນ. ໂດຍ ເຈົ້າເນາະ ກໍຢາກໃຫ້ທາງໝໍໜິງນີ້ເວົ້າເຖິງເນາະ ກ່ຽວກັບການມາລົງຝຶກອົບຮົມໃຫ້ກັບໝໍຢູ່ທີ່ລາວເຮົານີ້ ແມ່ນຈະຈັດຂຶ້ນມື້ໃດ ແລະກະວິທີການຝຶກອົບຮົມແບບໃດ? ໂດຍ ແຜນຂອງພວກເຮົານີ້ກໍຈະແມ່ນປະມານທ້າຍເດືອນ 8. ໂດຍ ເຈົ້າ ການທີ່ຈະມີການຮຽນການສອນເນາະ ຂອງພວກເຮົານີ້ ຄືຈະມີການຍົກທີມທີ່ເຂົາເຈົ້າຈັດຢູ່ແລ້ວເນາະ ເຈົ້າ ຈັດຢູ່ແລ້ວ ເຮັດຢູ່ແລ້ວເນີ້ຍ ມາປະເທດລາວເລີຍ ມີທັງເກົາຫຼີ ມີທັງໝໍໄທ ແລ້ວກະມີໝໍທີ່ເປັນໝໍຫຼັກຂອງປະເທດລາວນຳພ້ອມເນາະ. ຈາກຕ່າງປະເທດເນາະ. ໂດຍ ແມ່ນ ຈາກຕ່າງປະເທດ ທັງໝໍລາວນຳພ້ອມ ທີ່ຈະມາຊ່ວຍໃຫ້ເຮົາເຂົ້າໃຈ ລົງເລິກ ໂດຍ ເຈົ້າ ທັງທິດສະດີ ທັງການປະຕິບັດ ໂດຍ ໃຫ້ເຂົ້າໃຈໃຫ້ຖືກຕ້ອງເນາະ ໃນການ ແມ່ນແລ້ວ ຫຼັກການສີດໜ້າແຫຼະເນາະ. ໂດຍ ເຈົ້າ ເພື່ອຄວາມປອດໄພຂອງລູກຄ້າ. ແມ່ນ. ໂດຍ. ຢາກໃຫ້ໝໍໜິງເວົ້າເຖິງຄວາມຊຳນິຊຳນານເນາະ ຂອງໝໍເຮົາ ວ່າມີຄວາມຊຳນິຊຳນານແນວໃດແດ່? ໂດຍ ສຳລັບຕົວໜິງແລ້ວເນາະ ໜິງເຂົ້າໃນວົງການຄວາມງາມຕັ້ງແຕ່ທ້າຍປີ 2017 ແລ້ວກໍເຮັດມາເລີຍຈົນຮອດ ນະ ປັດຈຸບັນ. ບອກເລີຍຄວາມຊຳນານຂອງໜິງນີ້ຄ່ອນຂ້າງທີ່ຈະໝັ້ນໃຈໃນຕົວເອງແບບເກີນຮ້ອຍ. ໂດຍ ແລະທີ່ສຳຄັນເລີຍເຮົາເນີ້ຍອັບເດດທຸກປີ. ໂດຍ ໄປອັບເດດກັບຕ່າງປະເທດ ໄປທັງສິງກະໂປ ໄປທັງເກົາຫຼີ ແລ້ວກະທັງປະເທດໄທ ຄືເຮົາໄປພະຍາຍາມເອົາຄວາມຮູ້ໃໝ່ໆ ເພື່ອທີ່ຈະມາພັດທະນາເນາະ ພັດທະນາຕົວເອງ ພັດທະນາບຸກຄະລາກອນທາງການແພດ ທາງສູນຄວາມງາມຂອງພວກເຮົາ ເພື່ອທີ່ໃຫ້ລູກຄ້າໄດ້ຮັບໃນສິ່ງທີ່ດີ ແລະກະປອດໄພທີ່ສຸດ. ເຈົ້າ ສະແດງວ່າໝໍນີ້ທຸກປີຕ້ອງໄດ້ໄປຝຶກອົບຮົມບັນດາປະເທດຕ່າງໆ ພົບປະເນາະ. ໂດຍ ນອກຈາກທ່ານໝໍໜິງແລ້ວເນາະ ຍັງມີອັນໝໍຄົນອື່ນບໍ່ທີ່ວ່າພາຍໃນຄລີນິກຂອງພວກເຮົາທີ່ວ່າມີຄວາມຊ່ຽວຊານທີ່ກ່ຽວກັບການສີດໜ້າ? ໂດຍ ມີຂອງທາງສູນຄວາມງາມຂອງພວກເຮົາເນາະ ຖ້າເປັນໝໍກໍຈະເປັນໝໍແທ້ໆ ຈົບໝໍມາແທ້ໆ ພະຍາບານກໍຈະຈົບພະຍາບານມາແທ້ໆ. ໂດຍ ແສດງວ່າຊ່ຽວຊານມາດ້ານນີ້ໂດຍສະເພາະເນາະ. ຄວາມປອດໄພເຮົາເອົາຢືນໜຶ່ງຂອງທາງຮ້ານເຮົາ. ສຳລັບອັນນາຜະລິດຕະພັນຂອງຮ້ານເຮົາເນາະ ເຮົາຈະສັ່ງຕົງຈາກບໍລິສັດໂດຍຕົງ ແລະທີ່ສຳຄັນເລີຍນີ້ ເວລາທີ່ລູກຄ້າເຂົ້າມາເນີ້ຍ ລູກຄ້າຈະໄດ້ເຫັນກ່ອງຢາ ແລະໄດ້ສະແກນກວດສອບ ແລ້ວເວລາສະແກນກໍຈະຂຶ້ນຊື່ເປັນສູນຄວາມງາມຂອງພວກເຮົາເລີຍ ແລ້ວກໍເປັນຊື່ໝໍ ໝໍຫຼັກຄືຊື່ໝໍເອງ. ໂດຍ ແລ້ວກໍເວລາທີ່ເຮົາຈະເຮັດທຸກຫັດຖະການເນີ້ຍ ລູກຄ້າສາມາດເອົາກ່ອງກັບບ້ານໄດ້. ເຈົ້າ ໂດຍ ໃນປີ 2025 ນີ້ ທີ່ວ່າມາແຮງທີ່ສຸດນີ້ ໃນອັນຄລີນິກເຮົານີ້ແມ່ນຕົວໃດທີ່ວ່າຄົນນິຍົມ? ສຳລັບຮ້ານເຮົາເນາະ ຖ້າໃຫ້ຈັດອັນດັບນີ້ ຂໍເປັນສັກປະມານສາມລຳດັບເນາະ. ເຈົ້າ ກໍຈະມີໂບທັອກ ໂບທັອກ ໂດຍ ໂບທັອກ ໂບທັອກນີ້ຢືນໜຶ່ງຕະຫຼອດປີເລີຍເນາະ. ຕະຫຼອດ ໂດຍ ແມ່ນ ໂບທັອກ. ຕໍ່ມາກໍຈະເປັນອັລເທີຣາ ໂດຍ ອັລເທີຣາ ໂດຍ ຈະເປັນໂຕໃນເລື່ອງຊ່ວຍໃນເລື່ອງຂອງການຍົກກະຊັບໜ້າ. ໂອ້ ແບບອັລເທີຣາແບບວ່າເປັນເຄື່ອງ ໂດຍ ໂອ້ ແບບຍົກກະຊັບ. ໂດຍ ແມ່ນ ແລ້ວກໍໂຕນີ້ທີ່ມາແຮງເລີຍກໍຈະເປັນໂຕສີດກ່ຽວກັບຜິວ ທີ່ວ່າສີດໜ້າ ໂດຍ ແລ້ວມັນຈະເຮັດໃຫ້ໜ້າໃສຂຶ້ນ. ອັນນີ້ລູກຄ້າກໍມັກແຮງ. ຟິລເລີເນາະ ໂອ້ ຫ້າອັນດັບ ສະຖືວ່າຫຼາຍນະ. ທຸກຫັດຖະການເປັນອັນຫັດຖະການທີ່ແບບລູກຄ້າເຮັດໝົດ ແຕ່ລະມື້ນີ້ບໍ່ມີຂາດ. ເຈົ້າ ສ່ວນຫຼາຍອັນລູກຄ້າທີ່ມາສ່ວນຫຼາຍເປັນໄວລຸ້ນ ຫຼືວ່າລຸ້ນອັນອາວຸໂສ? ອໍ ມີທຸກລຸ້ນເລີຍ ສຳລັບຮ້ານເຮົາ. ໂດຍ ແມ່ນ ໄວລຸ້ນ ໄວກາງ ໄວອາວຸໂສ ມີຄົບໝົດເລີຍ. ໂດຍ ເຈົ້າ ເຈົ້າເນາະ ໝໍໜິງ ສຳລັບຄວາມເຊື່ອໝັ້ນນີ້ ທາງຄລີນິກຂອງພວກເຮົານີ້ ມີທັດສະນະແນວໃດທີ່ວ່າໃຫ້ລູກຄ້າມີຄວາມເຊື່ອຖືຈົນເຖິງປັດຈຸບັນນີ້? ສິ່ງແລກເລີຍເນາະ ທາງສູນຄວາມງາມຂອງພວກເຮົານີ້ ຄືເປັນໝໍແທ້ໝໍຈິງເນາະ ມີໃບເຊັດຕິຟິເຄດ ມີໃບປະກາດຂອງໝໍ ເພື່ອໃຫ້ລູກຄ້າໄດ້ເຫັນເລີຍ. ໜິງຈະໂຊໄວ້ໃນຮ້ານເລີຍ ແລະທີ່ສຳຄັນເລີຍເນີ້ຍ ກ່ອນທີ່ເຮົາຈະເຮັດທຸກຫັດຖະການ ແມ່ນເຮົາຈະໃຫ້ເຈີໝໍກ່ອນ ກໍຄືເຂົ້າມາປຶກສາໝໍກ່ອນ. ໂດຍ ແມ່ນ ແມ່ນ ຄອນຊັລກັບໝໍກ່ອນ ລົມກັບໝໍກ່ອນ ແລ້ວກະໃຫ້ເຂົ້າໃຈກ່ອນວ່າຈະໄດ້ເຮັດອີ່ຫຍັງແດ່. ໂດຍ ແລ້ວກະທາງສູນຄວາມງາມຂອງພວກເຮົາເນີ້ຍ ສິ່ງໜຶ່ງເລີຍທີ່ໜິງຮູ້ສຶກມັກເລີຍ ກໍຄືຄວາມຈິງໃຈ ການບໍລິການເວລາເຂົ້າມາອີ່ຫຍັງຕ່າງໆແບບນີ້. ໂດຍ ແລ້ວກະເວລາທີ່ລູກຄ້າເຂົ້າມາເຮັດຫັດຖະການແລ້ວ ເຮົາກໍຈະມີການເຊີວິດເນາະ ຫຼືວ່າມີການສົ່ງຫາລູກຄ້າ ຕິດຕາມລູກຄ້າອີ່ຫຍັງປະມານແບບນີ້. ຫຼັງຈາກລູກຄ້າເຮັດລຽບຮ້ອຍແລ້ວເນາະ ເຮົາກໍຕ້ອງສົ່ງຫາ ຖາມອາການ. ໂດຍ ແມ່ນ ເຈົ້າ. ຢາທຸກໂຕເຮົາກະໃຫ້ລູກຄ້າໄດ້ເຫັນ ໄດ້ເຫັນກ່ອນສີດ ໄດ້ເຫັນກ່ອນທຸກເຮັດຫັດຖະການທຸກຢ່າງເລີຍ. ໂດຍ ເຈົ້າ ສຸດທ້າຍກໍຢາກໃຫ້ທາງໝໍໜິງນີ້ຝາກເຖິງລູກຄ້າ ແລະກະທ່ານຜູ້ຊົມເນາະ ກ່ຽວກັບການມາໃຊ້ບໍລິການ ຝາກຂອບໃຈ. ໂດຍ ທາງສູນຄວາມງາມຂອງພວກເຮົາເນາະ ຕ້ອງຂອບໃຈລູກຄ້າທັງໝົດທີ່ເຂົ້າມາໃຊ້ບໍລິການເນາະ ແລ້ວກະທີ່ກຳລັງຈະເຂົ້າມາໃຊ້ບໍລິການຂອງພວກເຮົາ. ທາງສູນຄວາມງາມຂອງພວກເຮົາເນາະ ຈະພັດທະນາທັງບຸກຄະລາກອນທາງການແພດ ທັງພະນັກງານ ຫຼືວ່າທຸກໆຢ່າງ. ພວກເຮົາເນີ້ຍຈະຄັດສັນສິ່ງດີໆເນາະ ທັງບຸກຄະລາກອນ ທັງການຕ້ອນຮັບ ແລ້ວກະທັງຜະລິດຕະພັນທຸກໆຢ່າງທີ່ຈະເຂົ້າມາໃຊ້ໃນສູນຄວາມງາມຂອງພວກເຮົາເນາະ. ສຳລັບຜູ້ໃດທີ່ຊອກຫາສູນຄວາມງາມເນາະ ທີ່ໄດ້ມາດຕະຖານລະດັບສາກົນເນາະ ໜິງຝາກສູນຄວາມງາມ Deluxe Beauty Center ແດ່ເດີເນາະ ມາດຕະຖານສາກົນ ແຕ່ລາຄາຄົນລາວ. ທ່ານຜູ້ຊົມ, ນັ້ນກໍແມ່ນຄຳໃຫ້ສຳພາດເນາະ ຂອງໝໍໜິງເນາະ ກ່ຽວກັບການຮັບລາງວັນເນາະ ໃນຕ່າງປະເທດ ກໍຖືວ່າມີຫຼາກຫຼາຍລາງວັນອີ່ຫຼີ. ກໍຕ້ອງຂໍຂອບໃຈ. ຂອບໃຈ. ເຈົ້າ. ຕໍ່ໄປເນາະ ເຮົາກໍຈະມາໂອ້ລົມກັບຜູ້ບໍລິຫານຄລີນິກ Deluxe Beauty Center ເຊິ່ງວ່າຈະເປັນຈັ່ງໃດນັ້ນ ເຮົາໄປພົບກັບເພິ່ນເລີຍ. ຈົ້າເນາະ ຕໍ່ໄປເຮົາກໍຈະໄປໂອ້ລົມກັບທ່ານນາງ ທິບປັນຍາ ພົມມະສະຖິດເນາະ ຜູ້ບໍລິຫານຄລີນິກ ດີລັກ ບິວຕີ້ເຊັນເຕີ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ຢາກໃຫ້ເອື້ອຍທິບນີ້ເວົ້າເຖິງເນາະ ກ່ຽວກັບການບໍລິການ ແລະກະເວົ້າເຖິງຄລີນິກຂອງພວກເຮົານີ້ ປັດຈຸບັນນີ້ແມ່ນມີຈັກສາຂາ? ໂດຍ ທາງສູນຄວາມງາມ ດີລັກ ບິວຕີ້ເຊັນເຕີ ເຮົາປັດຈຸບັນນີ້ມີຢູ່ສອງສາຂາ ເຈົ້າ ທີ່ນະຄອນຫຼວງວຽງຈັນເນາະ ສາຂາທຳອິດກໍແມ່ນສາຂາທົ່ງສາງນາງ ເຈົ້າ ສ່ວນສາຂາທີສອງກໍຈະເປັນສາຂາວັງທອງ ຕະຫຼາດວັງທອງ 450 ປີ ເຈົ້າ. ເຈົ້າ ແລະ ເປີດມາໄດ້ຈັກປີແລ້ວ ຄລີນິກຂອງພວກເຮົານີ້? ໂດຍ ສາຂາທົ່ງສາງນາງຂອງເຮົາກໍຈະເປີດໃຫ້ບໍລິການມາໄດ້ 4 ເກືອບຊິຮອດ 5 ປີແລ້ວ ສ່ວນສາຂາວັງທອງກໍເປີດໃຫ້ບໍລິການປະມານ 2 ປີແລ້ວເຈົ້າ. ສຳລັບທີ່ເດັ່ນໆ ທີ່ວ່າທາງຄລີນິກຂອງພວກເຮົາໄດ້ເຮັດປັດຈຸບັນ ແມ່ນມີຫັດຖະການໃດແດ່ທີ່ວ່າ ໂດຍ ເດັ່ນໆ ດັງໆ? ໂດຍ ທາງສູນຄວາມງາມເຮົາກໍຈະມີຫຼາຍເນາະ ຫຼາຍລາຍການ ເຈົ້າ ເລີຍ ບໍ່ວ່າຈະເປັນພວກເຄື່ອງຍົກກະຊັບ ເຮັດໜ້າໃສ ແລ້ວກະປັບຮູບໜ້າ ເຈົ້າ ໂດຍການສີດຟິລເລີ ໂບທັອກ ອີ່ຫຍັງຕ່າງໆ ໂດຍ. ແຕ່ທີ່ນິຍົມທີ່ສຸດນີ້ແມ່ນ ຈະມີອັລທຣາ ອັລທຣາ ໂບທັອກ ຟິລເລີ ແລ້ວກະພວກໜ້າໃສເຈົ້າ. ພວກສັນຍະກຳນີ້ຍັງບໍ່ທັນໄດ້ມີເທື່ອຕິແມ່ນບໍ່? ໂດຍ ເຈົ້າ. ສຳລັບທາງສູນຄວາມງາມເຮົາຍັງບໍ່ທັນໄດ້ໃຫ້ບໍລິການເທື່ອເຈົ້າ. ເຈົ້າ ໂດຍ ແລະພວກເລເຊີນີ້ເດ ມີບໍ່ທາງອັນ? ໂດຍ ສຳລັບເລເຊີກໍມີ. ເຈົ້າ ຢາກໃຫ້ເອື້ອຍທິບເວົ້າເຖິງຜົນຕອບຮັບຂອງທາງຄລີນິກຂອງເຮົາໄລຍະຜ່ານມາຕໍ່ລູກຄ້ານີ້ເປັນຄືແນວໃດແດ່? ໂດຍ ສຳລັບຜົນຕອບຮັບກໍຖືວ່າຟີດແບັກຈາກລູກຄ້າກໍດີຫຼາຍເນາະ. ເຈົ້າ ສ່ວນຫຼາຍກໍຈະເປັນລູກຄ້າເກົ່າທີ່ເພິ່ນເຄີຍໃຊ້ບໍລິການຢູ່ແລ້ວ ກັບເຂົ້າມາຊື້ຄອດຊ້ຳໆ. ເຈົ້າ ແລ້ວກໍຈະມີອີກກຸ່ມລູກຄ້າໜຶ່ງທີ່ເພິ່ນໃຊ້ບໍລິການແລ້ວ ຮູ້ສຶກປະທັບໃຈ ແລ້ວກໍຮູ້ສຶກເຊື່ອໝັ້ນກັບທາງສູນຄວາມງາມຂອງເຮົາ. ເຈົ້າ ແລ້ວບອກຕໍ່ໃຫ້ກັບລູກຄ້າຄົນອື່ນໆ. ອັນນີ້ກໍ ເຈົ້າ ເປັນອັນໜຶ່ງທີ່ເຮັດໃຫ້ສູນຄວາມງາມເຮົາຫັ້ນເຕີບໂຕຂຶ້ນມາເລື້ອຍໆ. ທາງສູນຄວາມງາມ ດີລັກ ບິວຕີ້ເຊັນເຕີ ເຮົາເນາະ ຢາກຝາກເຖິງລູກຄ້າທຸກຄົນເນາະ ທີ່ຈະເຂົ້າມາໃຊ້ບໍລິການເນາະ ຊ່ວງນີ້ເຮົາກໍຈະ ເຈົ້າ ມີ ເຂົາເອີ້ນວ່າໂປຣໂມຊັນເນາະ ສາມາດຖ່າຍຮູບເຊັກອິນກັບທາງຮ້ານເຮົາ ແລ້ວກໍໃສ່ແຮັຊແທັກ ຮັບໄປເລີຍສ່ວນລົດປະມານ 300,000 ກີບເນາະ. ແລະຍັງບໍ່ພໍ ຖ້າຜູ້ໃດໄດ້ເບິ່ງລາຍການນີ້ເນາະ ລາຍການຄລີນິກ 3 ຮັບໄປເລີຍບັດສ່ວນລົດມູນຄ່າເປັນເງິນກີບເປັນປະມານ 300,000 ກີບນັ້ນເອງເນາະ. ແລະກະຢາກໃຫ້ລູກຄ້າທຸກຄົນເນາະ ເປີດໃຈໃຫ້ກັບສູນຄວາມງາມຂອງເຮົາ ແລະເຮົາສັນຍາວ່າຈະຮັກສາມາດຕະຖານ ແລະກະຄຸນນະພາບຂອງການບໍລິການແບບນີ້ ແລະກະໃຫ້ດີຂຶ້ນເລື້ອຍໆໄປ. ຝາກລູກຄ້າທຸກຄົນແດ່ເດີ ຂອບໃຈລູກຄ້າທຸກຄົນທີ່ອຸດໜູນຊັບພອດເຮົາຕະຫຼອດມາ. ເຈົ້າເນາະ ສຸດທ້າຍກະຢາກໃຫ້ເອື້ອຍຝາກຊ່ອງທາງຕິດຕໍ່ເນາະ ກັບລູກຄ້າວ່າຈະຕິດຕໍ່ທາງໃດທີ່ວ່າຢາກມາຄລີນິກຂອງພວກເຮົາ. ໂດຍ ສຳລັບຊ່ອງທາງການຕິດຕໍ່ຂອງທາງສູນຄວາມງາມດີລັກຂອງເຮົາຈະມີຢູ່ສອງຊ່ອງທາງເນາະ ບໍ່ວ່າຈະເປັນເຟສບຸກເພຈ ດີລັກ ບິວຕີ້ເຊັນເຕີ ເຈົ້າ ແລ້ວກະຈະເປັນຕິກຕັອກ ດີລັກ ບິວຕີ້ເຊັນເຕີ ຈະເປັນເພຈຫຼັກຂອງທາງຮ້ານເຮົາເລີຍເນາະ. ສ່ວນເບີໂທອີ່ຫຍັງຕ່າງໆ ດຽວເຮົາຂຶ້ນໃຫ້ເດີ. ເຮົາຈະຂຶ້ນໃຫ້ຢູ່ໜ້າຈໍເນາະທ່ານຜູ້ຊົມ. ເຈົ້າເນາະ ນັ້ນກໍຄືຄຳໃຫ້ສຳພາດເນາະ ຂອງເອື້ອຍທິບເນາະ ກ່ຽວກັບການບໍລິຫານ ແລະ ການບໍລິການຂອງຄລີນິກ ດີລັກ ບິວຕີ້ເຊັນເຕີ ເນາະ. ກະຂໍຂອບໃຈ. ຂໍຂອບໃຈ. ເອົາລະ ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໝົດເວລາແລ້ວ. ຂ້າພະເຈົ້າພ້ອມດ້ວຍແຂກຮັບເຊີນ ແລະ ທີມງານຄລີນິກ 3 ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.